ເດັກນ້ອຍເຂົາ ສະບາຍດີພີ່ນ້ອງ FC ເນາະ ສູ່ຜູ້ສູ່ຄົນເນາະ. ມື້ນີ້ບ່າວອຶ່ງ ສາຍຫຼ້າແນວທາງຄົນດົງກະເປັນບຸນບ້ານເນາະ ພີ່ນ້ອງເນາະ ມື້ນີ້ເນາະ. ໄລຟ໌ສົດ ບຸນບ້ານວັດພູເນາະ ເມືອງຄົງເຊໂດນ. ອັນນີ້ບ່າວເສື້ອຂຽວ ຄັນແມ່ນເພງກະແມ່ນສາວເສື້ອຂຽວ. ອັນນີ້ແມ່ນເສຍອອດເພິ່ນ. ໂອ້ຍ ລືມໂທລະສັບ. ໂອ້ຍ ຊິໄດ້ເອົາໂທລະສັບອີກ ຕາຍເລີຍ. ສະບາຍດີ ຮອດວັດພູແລ້ວພີ່ນ້ອງ. ຮະ ຢ່າຟ້າວ ຢ່າຟ້າວ ໃຫ້ໄປຫາກ່ອນ. ອັນນີ້ແມ່ນໝາກກະລາມເດີພີ່ນ້ອງເດີ. ນີ້ຄົນຂາຍ ນີ້ຜູ້ນີ້ແຫຼະ ຜູ້ຂາຍ ເຮັດກັບຜູ້ນີ້ແຫຼະ. ໂອ້ຍ ອ້າຍກ້ອງຢູ່ກ່ອນ ບໍ່ໄດ້. ໂອ້ຍ ເຮັດຫຍັງນີ້? ໂອ້ຍ ເຈົ້າ ມາເຫັນຄົນຫຼໍ່. ໂອ້ ໂອ້ ເຈົ້າອັນນີ້ເຮັດຈັ່ງໃດນີ້? ເອົາ ວຽກໝູ່ກໍເຮັດໄປ ມີແຕ່ວ່າທ່າແຫຼະ. ຮະ? ອັນນີ້ກໍໝູ່ກໍເກັບ ເກັບແລ້ວບໍ່? ເກັບແລ້ວເດ້. ໃຜລະລົງນຳ? ຂ້າເດ້ ຜູ້ດຽວໝູ່. ຢ່າເດີ ເອົາໂລດ ເອົາໂລດ. ສຽນນະປົງພີ່ນ້ອງ ສຽນນະປົງນີ້. ໄດ້ຜູ້ລະສີ່ຫ້າແສນນີ້ ຫ້ວຍ ຍັງໄດ້ຫຼາຍເຕີບ. ໂອ້ ອ້າຍກໍຢ່າລົງນະ ລົງນ້ອງ ຖ່າຍຊື່. ຢູ່ລົງໄປເນາະພີ່ນ້ອງເນາະ. ລູກໃພ້ເດ້ນີ້ ລູກໃພ້ເດ້ນີ້. ດຽວເຮົາໄປເບິ່ງບັ້ງໄຟກ່ອນວ່າມັນຍັງບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກ່ອນວ່າມັນຍັງບໍ່. ຂໍສຽງຜູ້ສາວສົງສານແດ່ເດີ. ມັນຍັງ ດຽວບ່າວເອີກຊິຊື້ຈັກບັ້ງໜຶ່ງເນາະ ແລ້ວກໍໃຫ້ເຂົາຈູດໃຫ້ເນາະພີ່ນ້ອງເນາະ. ໄປເບິ່ງກ່ອນ ໄປເບິ່ງນຳກັນ. ນີ້ສຸມບັ້ງໄຟພີ່ນ້ອງເອີຍ. ບໍ່ແມ່ນ ບໍ່ແມ່ນສຸມບັ້ງໄຟເດ້ນີ້. ລ້ວພີ່ນ້ອງເອີຍ ເພິ່ນວ່າເບິດແລ້ວ ເຈົ້າຂອງບັ້ງໄຟເນາະ. ໂອເຄ ຖືວ່າໂຕນີ້ເປັນບັ້ງສຸດທ້າຍເນາະ ເນາະ ໂຕນີ້ເປັນບັ້ງສຸດທ້າຍແລ້ວ. ອາຈານເພິ່ນມາຄາວໜຶ່ງ ອ້າຍບອນຖ່າຍຮູບ. ໂອ້ ພີ່ນ້ອງເອີຍ ບັ້ງໃຫຍ່ແຮງຂະໜາດເລີຍນີ້ ເຮັດຕະຫຼາດເລີຍນີ້. ຂໍໂທດອ້າຍ ເຂົາເອີ້ນບັ້ງໄຟຫຍັງໂຕນີ້? ບັ້ງໄຟແສນ ບັ້ງໄຟແສນ ບັ້ງໄຟແສນເດີພີ່ນ້ອງເດີ ໂຕນີ້ເດີ ບັ້ງນີ້ ບວກເຄື່ອງຫາງເຂົ້າໄປພໍດີ 100 ໂລ. ໂຕນີ້ສະເພາະໂຕນີ້ນ້ອຍເນາະ 100 ໂລ. ໂຕນີ້ແມ່ນບັ້ງໄຟແສນພີ່ນ້ອງເອີຍ 100 ໂລ. ທີມງານເພິ່ນກໍຂຶ້ນໄປແລ້ວເນາະ. ບາງຄືວ່າຊິເປັນຄົນຊື້ບັ້ງໄຟເນາະພີ່ນ້ອງເນາະ ແຕ່ວ່າເພິ່ນວ່າເບິດແລ້ວເນາະ. ເຮົາກໍມາຖາມເຈົ້າຂອງບັ້ງໄຟເພິ່ນ ກໍຄືຜູ້ນີ້ເນາະ ເພິ່ນບອກວ່າເບິດແລ້ວເນາະ. ປົກກະຕິມັນຊິມີຫຼາຍນະພີ່ນ້ອງນະ ແຕ່ວ່າຕອນນີ້ວ່າບັ້ງໄຟເບິດແລ້ວວ່າຊັ້ນເນາະ ຫຼືວ່າມັນຊິເປັນເວລາຂອງເພິ່ນຈູດບັ້ງໄຟຫຼືບໍ່ເນາະພີ່ນ້ອງເນາະ. ນີ້ກໍແມ່ນທີມງານຂອງເສຍໂຈ້ເນາະ ເມືອງຄົງເຊໂດນເນາະ. ເບິ່ງບັ້ງໄຟໂຕນີ້ເນາະ ແມ່ນບັ້ງໄຟໂຕນີ້ນີ້ ລາຄາຖືກຢູ່ 12 ລ້ານເນາະ ແມ່ນຂອງອາຈານເພິ່ນລະດົມກັນໃສ່ເນາະພີ່ນ້ອງເນາະ. ມາລຸ້ນນຳກັນວ່າຊິເປັນຈັ່ງໃດບັ້ງໄຟໂຕນີ້ເນາະພີ່ນ້ອງເນາະ. ເງງວ່າຊິມາຊື້ບັ້ງປະມານ 5-6 ແສນເນາະ ແຕ່ວ່າເພິ່ນວ່າເບິດແລ້ວ ເພິ່ນວ່າເນາະ ເຈົ້າຂອງບັ້ງໄຟເພິ່ນວ່າເບິດແລ້ວເນາະພີ່ນ້ອງເນາະ. ນີ້ຄືພະອາຈານເພິ່ນພີ່ນ້ອງ ຖືວ່າເປັນຜູ້ທີ່ຮັບຜິດຊອບຢູ່ໃນເຂດວັດພູເມືອງຄົງເຊໂດນເຮົາເນາະ. ຕົ້ນທຶນຫຼັກບັ້ງໄຟແສນນີ້ເກີດໄດ້ເພາະເພິ່ນເນາະ. ໃນນາມໜຶ່ງກໍຄື ເອົາມາເບິ່ງຄົນ ໜຶ່ງກໍຄືຄົງນະຄອນ ສອງກໍແມ່ນທີມງານ ນີ້ຄົງນະຄອນ ຄົງໃຫຍ່ເນາະ ເຕັມຫົວຕື່ນກັນແບບນີ້ເລີຍພີ່ນ້ອງ. ອັນນີ້ແມ່ນເຈ້ນ້ອຍຫົວຂວາເຮົາ ອັນນີ້ ອັນນີ້ແມ່ນປ້າເຮົາເອງເນາະ ທີມງານຕະຫຼາດເມືອງຄົງເຊໂດນ. ເອົາ ເຈ້ໂຍດ ເຈ້ໂຍດ ມີ ມ່ວນຫຼາຍ ເພິ່ນວ່າເນາະ ພີ່ນ້ອງເນາະ. ຂໍສຽງຫົວພະຍາຫົວເດີ. ບໍ່ແນ່ເດີພີ່ນ້ອງເນາະ ຖ້າວ່າບ່າວອຶ່ງລົງໄປ ອັນນີ້ບໍ່ມອດ ດຽວ ເມື່ອໄປແມ່ຜູ້ໃດເຈົ້າ ເບຍຊື້ ງົວຊື້ໄປແລ້ວ. ບິ່ງບັ້ງໄຟເພິ່ນເປັນຫຍັງຄືວ່າຂະຫຍັບຂະຫຍາຍອອກຈາກສະຖານທີ່ທີ່ຢູ່ເນາະພີ່ນ້ອງເນາະ. ມື້ນີ້ເບິ່ງເນາະ ອັນນີ້ຄືບັ້ງໄຟແສນເນາະ ລາຄາກໍພັນເດີພີ່ນ້ອງເນາະ. ມາເວັງໆ ມາບໍ່ທັນເນາະ ຢາກຊື້ນຳເພິ່ນ ແຕ່ວ່າມາບໍ່ທັນເດີພີ່ນ້ອງເດີ. ສຸດຍອດເດີພີ່ນ້ອງເອີຍ ໃຫຍ່ແຮງ ໃຫຍ່ແຮງເນາະ. ເບິ່ງໃນກ້ອງອາດຊິບໍ່ໃຫຍ່ປານໃດພີ່ນ້ອງ ແຕ່ເບິ່ງຕາມຕົວຈິງນີ້ເນາະ ຄືບ່າວເອິງແນມເບິ່ງນີ້ວ່າໃຫຍ່ແຮງເດີພີ່ນ້ອງເດີ. ໃຫຍ່ແຮງ. ເພິ່ນມີອີກບັ້ງໜຶ່ງພີ່ນ້ອງ ເພິ່ນຊິມາຈູດເນາະ ກໍຄືຕົວນີ້ເນາະພີ່ນ້ອງເນາະ. ນີ້ຄືທີມງານຂອງບໍລິສັດບັ້ງໄຟເພິ່ນເນາະ ແຕ່ນຳຂຶ້ນຫ້າງກ່ອນ ຖືວ່າບັ້ງໄຟຍັງບໍ່ທັນຈູດພີ່ນ້ອງເນາະ. ດຽວເອົາຕົວນີ້ຂຶ້ນກ່ອນເນາະພີ່ນ້ອງເນາະ. ອັນນີ້ແມ່ນທີມງານເສຍໂຈ້ເພິ່ນ ມັງຄຸງເຊໂດນເຮົາເນາະ. ຕົວນີ້ເນາະ ເສື້ອສີເຫຼືອງເນາະ ແມ່ນທີມງານຂອງເສຍໂຈ້. ຕາມນີ້ ບັ້ງໄຟໂຕນີ້ນີ້ແມ່ນຂອງ ອາຈານເອ. ໂອ້ ຂອງອາຈານເອ. ອາຈານເອ. ແລ້ວກະທີມງານເສຍໂຈ້ນີ້ມີ ຂຶ້ນແລ້ວ. ໂອ້ ຂຶ້ນແລ້ວເນາະ. ອັນນີ້ແມ່ນຢູ່ເທິງນີ້ແມ່ນຂອງທີມງານເສຍໂຈ້ເພິ່ນເນາະ ພີ່ນ້ອງເນາະ. ໂອເຄ ໂອເຄ ແມ່ນຂອງຈານແອເນາະ ແບບວ່າເປັນຕົວທຶນຂອງວັດເນາະ ກະມີຢູ່ສາມວັດເນາະ ກຸງເຊໂດນ ແລ້ວກະມີຈານແອ ນີ້ຈານແອ ພີ່ນ້ອງເອີຍ ບາງຄົນກະຊິບໍ່ຮູ້ເນາະ. ບ່າວເອິງຊິໃຫ້ເບິ່ງເນາະ ນີ້ເນາະ ຄືພະອາຈານແອເພິ່ນເນາະ ເປັນເຈົ້າອາວາດຢູ່ເມືອງຄົງເຊໂດນ ຜູ້ຢູ່ທາງນັ້ນກະແມ່ນອາຈານດຳເນາະ ທີ່ປະຈຳຢູ່ວັດພູເມືອງຄົງເຊໂດນເຮົານີ້ເນາະ ພີ່ນ້ອງເນາະ. ເບິ່ງເນາະ ຂອງທີມງານເສຍໂຈ້ແມ່ນກຳລັງຂຶ້ນເນາະ ພີ່ນ້ອງເນາະ. ເບິ່ງນຳກັນ ເບິ່ງນຳກັນ. ອັນນີ້ແມ່ນຂອງທີມງານເສຍໂຈ້ ເມືອງຄົງເຊໂດນເນາະ ກຳລັງຂຶ້ນ ກຳລັງຂຶ້ນ ພີ່ນ້ອງ. ບ່າວເອິງມາບໍ່ທັນ ຊື້ບໍ່ໄດ້ພີ່ນ້ອງ. ແຕ່ວ່າບ່າວເອິງຊື້ ບໍ່ຊື້ຫຼາຍປານນັ້ນເນາະ ປະມານ 5-6 ແສນ ແມ່ນກໍຄືບ່າວເອິງຊື້ໄດ້ເນາະ ພີ່ນ້ອງເນາະ. ຖ້າເບິ່ງ ຖ້າເບິ່ງນຳກັນເດີພີ່ນ້ອງເດີ. ຖ້າເບິ່ງນຳກັນ ຖ້າເບິ່ງນຳກັນ. ໄອ້ທີ່ທີມເສື້ອເຫຼືອງໆນີ້ແມ່ນຂອງທີມງານເສຍໂຈ້ເພິ່ນເນາະ. ບັ້ງໄຟກຳລັງຂຶ້ນພີ່ນ້ອງເອີຍ ກຳລັງເອົາຂຶ້ນຫ້າງວ່າຊັ້ນຊະເນາະ. ແລ້ວເຮົາມາເບິ່ງນຳກັນວ່າຊິເປັນຈັ່ງໃດຂອງທີມງານເສຍໂຈ້ເພິ່ນເນາະ. ໄປຖ່າຍຮູບເນາະພີ່ນ້ອງເນາະ. ດຽວບ່າວເອິງຂໍອະນຸຍາດໄປຖ່າຍຮູບນຳເພິ່ນເນາະພີ່ນ້ອງເນາະ. ເບິ່ງນຳກັນເນາະ. ອັນນີ້ແມ່ນທີມງານຂອງເມືອງຄົງເຊໂດນເນາະ. ນີ້ພະອາຈານແອເພິ່ນ ຖ່າຍບັ້ງໄຟແສນ. ເອົາ ເຂົ້າໄປ ເຂົ້າໄປນ້ອງເອີຍ ເຂົ້າໄປ ຖ່າຍນຳກັນໂລດ. ອັນນີ້ນ້ອງສາຍເພິ່ນ. ຈັບໃຫ້ແດ່ບັດນີ້ ຄຶ້ງໄປຊິເດີ ດຽວຂ້ອຍຊິເຂົ້າໄປ. ກົດຕົວໃດ ກົດຕົວໃດບັດນີ້? ບໍ່ ກົດແລ້ວ ກົດແລ້ວ ຖ່າຍແລ້ວ ໝາຍຄວາມວ່າຖ່າຍແລ້ວ ມີແຕ່ວ່າຖ່າຍ. ເຂົ້າໄປ ເຂົ້າໄປ ໄປຖ່າຍຮູບເນາະ ນຳບັ້ງໄຟເນາະ. ນີ້ກໍແມ່ນນ້ອງນຸ່ງຊາວເມືອງຄົງເຊໂດນ ຄົງນະຄອນເຮົາເອງເນາະ ຕົວນີ້ເນາະ. ນີ້ນ້ອງນ້ຳຝົນ ນ້ອງນ້ຳຝົນ. ແຕ່ກໍເປັນນ້ອງນຸ່ງເຮົາເອງເນາະ ພີ່ນ້ອງເນາະ ທີ່ວ່າສາກະພາບປາກຕາມເນາະ ພີ່ນ້ອງເນາະ. ເບິ່ງເນາະ ເບິ່ງນຳກັນ ເບິ່ງນຳກັນ. ແຕ່ວ່າຂອງເສຍໂຈ້ເພິ່ນຂຶ້ນໄປພຸ້ນແລ້ວເນາະ ທີມງານເສື້ອສີເຫຼືອງເຮົານີ້ແຫຼະ ເພິ່ນຂຶ້ນໄປເທິງພຸ້ນແຫຼະ ພີ່ນ້ອງເອີຍ. ບັ້ງໄຟເພິ່ນຂຶ້ນໄປແລ້ວເນາະ ມາເບິ່ງກ່ອນ. ນີ້ຄົນຂອງນ້ອງນ້ຳຝົນເຮົາເອງເນາະ ເມືອງຄົງເຊໂດນ ແລ້ວກໍພໍ່ຫຼໍ່ ນ້ອງຊາຍເນາະ ພີ່ນ້ອງເນາະ. ຝາກຕິດຕາມເດີພີ່ນ້ອງເດີ ສຳລັບຊ່ອງບ່າວອຶ່ງສາຍລ່າແນວທາງຄົນດົງເນາະ ພີ່ນ້ອງເນາະ. ເບິ່ງ ມື້ນີ້ເປັນບຸນບ້ານບ່າວອຶ່ງເອງເນາະ ພີ່ນ້ອງເນາະ. ກຽມຫາເງິນເດີ ຈິບວັນ ຈິບວັນ ກຽມວັນ ກຽມວັນ ຍ້ອນໄດ້ງານເຄິ່ງກັນເດີ ສະມາຊິກ ແຈກວັນ ໂອເຄ ໂອເຄ 50 50 ດັງມາ 50 ລາຄາ 11 ຊິພີກ ເພິ່ນວ່າ 11 ມີພີກ ເພິ່ນວ່າເນາະ ພີ່ນ້ອງເນາະ. ເອົາ ສຳລັບສາຍເພິ່ນວ່າເນາະ. ຂຶ້ນແລ້ວ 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 ພີ່ນ້ອງເອີຍ ຂຶ້ນແລ້ວ. ດຽວບ່າວອຶ່ງຂໍອະນຸຍາດໄປຖ່າຍຮູບກ່ອນເນາະ ບາດໜຶ່ງເນາະ ໃຫ້ຖ່າຍ FC ເຮົາໄດ້ເບິ່ງເນາະ ວ່າເປັນຈັ່ງໃດເນາະ. ນີ້ກໍຄືບັ້ງໄຟຂອງທີມງານເສຍໂຈ້ເພິ່ນເນາະ ເມືອງຄົງເຊໂດນເຮົາ. ເພິ່ນຫວ່ານເງິນ ພີ່ນ້ອງເອີຍ. ເອົາ ດຽວ ຢ່າຕຳມືກ້ອງ. ເອົາ ເພິ່ນຫວ່ານເງິນ ເພິ່ນຫວ່ານເງິນ ພີ່ນ້ອງ. ໂອ້ ນີ້ ບ່າວອຶ່ງກໍໄດ້ນຳເພິ່ນ 2000 ພີ່ນ້ອງເອີຍ. ອ້າວ ບ່າວອຶ່ງກໍໄດ້ 2000 ເອົາໃຫ້ນ້ອງຊະເນາະ. ອ້າວ ໃຫ້ນ້ອງ ໃຫ້ນ້ອງ. ໂອເຄ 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 ມັນປິວມາໃສ່ ພີ່ນ້ອງເອີຍເນາະ. ນີ້ກໍຄືຄວາມຄຶກຄື້ນເນາະ ຢູ່ໃນບ້ານໂຄກນະຄອນເຮົາເນາະ ພີ່ນ້ອງເນາະ. ມ່ວນຊື່ນ ກະດີມົກດີໃຈນຳເພິ່ນເນາະ ທາງເສຍໂຈ້ເນາະ. ເອົາ ບັ້ງໄຟ 20000 ບັ້ງໄຟໝື່ນ ຄັບ ໄດ້ 2000 ກີບ ກໍຄືມອບໃຫ້ນ້ອງເພິ່ນໄປເລີຍເນາະ ພີ່ນ້ອງເນາະ. ອ້າວ ຖ້າເບິ່ງບັ້ງໄຟນຳກັນ ພີ່ນ້ອງ ວ່າຊິເປັນຈັ່ງໃດ. ອໍ ໂຕແນມບໍ່ທັນ ພີ່ນ້ອງເອີຍ. ເຮົາອາດຊິບໍ່ໄດ້ຊູມເດີ ເພາະວ່າຖ່າຍໂຕນີ້ແມ່ນກ້ອງແອັກຊັນ 4-5 ເນາະ ພີ່ນ້ອງເນາະ. ຖືວ່າຂຶ້ນໄປສຸດ ເສຍສິດພ້ອມດ້ວຍທີມງານ ແນມບໍ່ເຫັນເລີຍ. ພີ່ນ້ອງເອີຍ ພຸ້ນ ບ່າວອຶ່ງຊູມບໍ່ໄດ້ເນາະ ໂຕນີ້ເນາະ ກໍຄືບ່າວອຶ່ງຊູມບໍ່ໄດ້ ກ້ອງຊີຊັນ ແອັກຊັນ 5 ເນາະ ພີ່ນ້ອງເນາະ. DJI ແອັກຊັນ 5 ໝາຍຄວາມວ່າມັນຊູມບໍ່ໄດ້ ພີ່ນ້ອງເອີຍ ບໍ່ຄືໂທລະສັບມາຖ່າຍເນາະ. ຖືວ່າຂຶ້ນໄປແບບສຸດໆ ບັ້ງໄຟແສນ ນັກເຕະ ຖືວ່າດີໃຈນຳເພິ່ນ ພີ່ນ້ອງເອີຍ ຍັງອາລາດຢູ່. ຕໍ່ໄປກໍຄືແມ່ນຂອງພະອາຈານເພິ່ນເດີ. ໂຕນັ້ນດຽວເຮົາໄປເບິ່ງກັນເນາະ ພີ່ນ້ອງເນາະ ວ່າເພິ່ນຊິເຮັດຈັ່ງໃດເນາະ. ທາງຈານແອເພິ່ນເປັນຄົນຊີ້ແຈງ ແລ້ວກໍນຳພາເນາະ ພະອາຈານເພິ່ນເດີ ພີ່ນ້ອງເດີ. ເຮົາມາເບິ່ງນຳກັນວ່າຊິເປັນຈັ່ງໃດເນາະ ໂຕນີ້ເນາະ ບັ້ງໄຟໂຕນີ້ເນາະ. ແຕ່ວ່າບ່າວອຶ່ງມາບໍ່ທັນ ແລ້ວກໍຊື້ບໍ່ທັນ ຄວາມໝາຍວ່າບັ້ງໄຟ ນີ້ບໍ່ທັນ ຄືວ່າອັນນີ້ ເບິດແລ້ວບໍ່ອາຈານ ບັ້ງໄຟ? ຂ້ອຍຖາມເພິ່ນນະວ່າເບິດແລ້ວ. ຜູ້ ໂຕບັ້ງສ່ຳລາຄາ 5-6 ແສນ 7-8 ແສນ ຍັງ ຍັງ ຍັງບໍ່ອາຈານ? ຂ້ອຍຢາກຊື້ນີ້ໄດ້ບໍ່ອາຈານ? ໄດ້ ໄດ້ບໍ່? ໄດ້ ເອົາຈັ່ງຊີ້ຊະເນາະ ບ່າວອຶ່ງຊື້ໄດ້ແລ້ວ ພີ່ນ້ອງເອີຍ. ທາງອາຈານເພິ່ນຢືນຢັນວ່າໄດ້ເນາະ. ດຽວບ່າວອຶ່ງຊື້ເອົາ ບັ້ງເທົ່າໃດອາຈານ? ບັ້ງ 6 ແສນ ບັ້ງໜຶ່ງ 6 ແສນກີບເນາະ. ດຽວເບິ່ງບັ້ງໄຟບ່າວອຶ່ງວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ດຽວ ເບິ່ງມາທັນແລ້ວ ພີ່ນ້ອງເອີຍ. ຕອນແລກເພິ່ນວ່າບໍ່ມີ ດຽວນີ້ໄດ້ແລ້ວ ພີ່ນ້ອງເອີຍເນາະ. ພະອາຈານເພິ່ນວ່າຍັງ ຍັງ ຍັງເນາະ. ດຽວ ສອງ ສີ່ ຫົກ ອາຈານ ຊື່ສະໜາມໄຊ ໄຊຊະນະ ສະໜາມໄຊ ໄຊຊະນະ. ດຽວ ບໍ່ຊື້ບໍ່ຂາຍ ຄັນບໍ່ມີແລ້ວ ອັນນີ້ແມ່ນນາຍບ້ານກຸງນະຄອນເຮົາເນາະ ພີ່ນ້ອງເນາະ. ແລ້ວກໍພະອາຈານໃຫຍ່ເພິ່ນເນາະ ຢູ່ເມືອງຄົງເຊໂດນ. ນີ້ບັ້ງໄຟຂອງເພິ່ນ ພີ່ນ້ອງເອີຍ. ດຽວເຮົາຊິເບິ່ງວ່ານີ້ບັ້ງໄຟຂອງເພິ່ນເດີ ພີ່ນ້ອງເດີ. ຝາກຕິດຕາມເນາະ FC ຂອງບ່າວອຶ່ງ ສາຍລ່າແນວທາງຄົນໜຸ່ມເນາະ. ຊື່ສະໜາມໄຊ ສະໜາມໄຊ ໄຊຊະນະ. ສະໜາມໄຊ ໄຊຊະນະ. ຈັກບາດ? ອັນນີ້ເທົ່າໃດອາຈານ? 6 ແສນນັ້ນແຫຼະ ເຈົ້າຂຽນ ວ່າ ຊື່ເຈົ້າ ຊື່ສະໜາມ ສະໜາມໄຊ ໄຊຊະນະ. 6 ແສນ ກໍຄືບັ້ງໜຶ່ງຫັ້ນນະ. ເນາະ ນີ້ກໍຄືເພິ່ນໄດ້ລົງຊື່ 3 ໂລໄດ້ນີ້. ແມ່ນໆໆ 3 ໂລ ບັ້ງ 3 ໂລເນາະ. ເຂົາໄປແລກເງິນໜ້ອຍໃສເວີຍ? ຄືຢາກແລກເງິນໜ້ອຍນີ້ ຂຶ້ນບ້ານຄືເຂົານີ້. ມຶງຊິເອົາເງິນໜ້ອຍບໍ່? ເອົາມາເບິດນະ ກູຊິແລກໃຫ້. ເວົ້າດີໆເດ້ສ່ຽວ ກູຊິແລກໃຫ້. ໄດ້ 100,000 ໃບ 10,000 ນີ້ ມັນກະຫຼຸບພຸ້ນ. ບໍ່ ແລກອີ່ຫຼີສ່ຽວ ມື້ນີ້ໃຫ້ດີໆ 50,000 ເວີຍ. ແລກອີ່ຫຼີ ແລກອີ່ຫຼີ. ເອົາ ຍັງຢູ່ 400,000 ຢາກໄດ້ເງິນໜ້ອຍດຽວນີ້. ເອົາ ເຈົ້າມີ 100,000 ມາ ເອົາ 100,000 ໄປ. ຊິໃຫ້ມຶງຂຶ້ນບ້ານ. 400,000. ເງິນນ້ອຍ. ໂອ້ຍ ອັນນັ້ນມັນໃບໃຫຍ່ໂພດ. ບໍ່ ມີໃບ 10,000 ລະມາ 400,000. ໂອ້ຍ ຢາກໄດ້ເດ້ ເວົ້າອີ່ຫຼີ. ສ່ຽວໄປຫາແລກນະສ່ຽວ ດຽວມຶງຂຶ້ນບ້ານສ່ຽວ. ຮະ? ເອົາມາ 400,000 ກູຊິໃຫ້ມຶງເລີຍ. ໂອ້ຍ ເອົາກຳໄລບໍ່ໄດ້ເນາະ. ໂອ້ຍ ອັນນີ້ແມ່ນເຈົ້າພາບເພິ່ນໄດ້ທາງວັດພູໄດ້ ພີ່ນ້ອງເອີຍ. ເງິນໜ້ອຍ ເອົາມາ 400,000. ບໍ່ ສ່ຽວໄປ 2,000 ນີ້ 400,000 ນີ້. ມັນບໍ່ມີ. ແລ້ວມຶງຂຶ້ນບ້ານ ແຮະ ໄປໄດ້ຢູ່ໃສບາດນີ້? ເບິ່ງ ກູຊິຕິດຕໍ່ໃຫ້. ຕິດຕໍ່ ສ່ຽວຕິດຕໍ່ ຊິຂຶ້ນບ້ານໃຊ່ບໍ່? ຍັງຕິ ໃຫ້ມຶງຫັ້ນແຫຼະຂຶ້ນບ້ານ ຄັນມຶງ ກູຊິແຕກເງິນໜ້ອຍວ່ານີ້. ແລ້ວມຶງຂຶ້ນບ້ານໄດ້ບໍ່ສ່ຽວ? ໄດ້. ໂອເຄ ເອົາ 400,000 ໄປ. ກູໄປເອົາເງິນໜ້ອຍ. ມອບໃຫ້ທາງເສຍແຫຼເພິ່ນເນາະ ທາງຫາງເດີນເຮົາເນາະ ເພິ່ນເປັນເຈົ້າພາບເນາະ ພີ່ນ້ອງເນາະ. ດຽວມື້ອື່ນກໍໃຫ້ເພິ່ນໄປ 400,000 ກີບເນາະ ໃຫ້ເພິ່ນຫວ່ານເນາະ ພີ່ນ້ອງເນາະ. ບາງເທື່ອເພິ່ນອາດຊິເອົາບັ້ງໄຟໃຫຍ່ນີ້ຂຶ້ນກ່ອນ ຫຼືວ່າຈັ່ງໃດເນາະ ເຮົາບໍ່ຮູ້ເນາະ. ແຕ່ວ່າມື້ອື່ນໄດ້ຊື້ໄປແລ້ວບັ້ງໄຟນະ. ກະເງິນເນາະ ຈຳນວນ 400,000 ກີບເນາະ. ເບິ່ງນຳກັນ ເບິ່ງນຳກັນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ນີ້ພະອາຈານເພິ່ນເນາະ ເພິ່ນໄດ້ຫຸ້ນກັນ ບັ້ງນີ້ຖືກ 12 ລ້ານກີບເດີ ພີ່ນ້ອງເດີ. ບັ້ງນີ້ຖືກ 12 ລ້ານກີບເນາະ. ເບິ່ງນຳກັນ ເບິ່ງນຳກັນ ພີ່ນ້ອງເອີຍ. ທີມງານເສຍໂຈ້ເນາະ ບັ້ງໄຟເພິ່ນຂຶ້ນສຸດຍອດເລີຍເມື່ອກີ້ນີ້ເນາະ ພີ່ນ້ອງເນາະ. ດີໃຈນຳເພິ່ນ ດີໃຈນຳເພິ່ນເນາະ ພີ່ນ້ອງເນາະ. ຖືວ່າຖ້າລຸ້ນນຳກັນວ່າຂອງບ່າວອຶ່ງຊິເປັນຈັ່ງໃດ ຊິຂຶ້ນຫຼືບໍ່ເນາະ. ໄປແລ້ວ ໄປແລ້ວ ໃຫ້ບັກໄຫຼໄປປ່ຽນແລ້ວ 400,000. ດຽວ ໃຫ້ໄປປ່ຽນແລ້ວ 400,000. ໄປກ່ອນ ໄປກ່ອນ ເພິ່ນຢູ່ແລ້ວຈ້າ. ໄປກັບປະກອບສ່ວນບັ້ງໜຶ່ງ 600,000 ແລ້ວກໍໃຫ້ທີມງານຫາງເດີນມັນໄປແລກເງິນມາ 400,000 ເອົາຂຶ້ນບ້ານ ໃຫ້ເພິ່ນຂຶ້ນບ້ານເນາະ. ໂຕນີ້ກໍແມ່ນບັ້ງໄຟຂອງອາຈານເພິ່ນເນາະ ພີ່ນ້ອງເນາະ. ໂຕນີ້ແມ່ນບັ້ງໄຟຂອງອາຈານເພິ່ນເນາະ. ນີ້ກໍຄືອາຈານໃຫຍ່ວັດເມືອງຄົງເຊໂດນເຮົາເນາະ ເພິ່ນເປັນນຳທີມ. ສ່ວນວ່າຂອງນ້ອງຊາຍໂຈ້ຂຶ້ນໄປແລ້ວລຽບຮ້ອຍ ພີ່ນ້ອງເອີຍ ສວຍງາມ ຂຶ້ນໄປແລ້ວລຽບຮ້ອຍ. ນີ້ຂຶ້ນໄປແລ້ວລຽບຮ້ອຍ ພີ່ນ້ອງເອີຍ. ເຊີນ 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 ພະອາຈານ ເຊີນ ຄັບຜົມ. ມາ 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 ນີ້ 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 ເຂົ້າມາຖ່າຍຮູບ ເຂົ້າມາຖ່າຍຮູບ. ໂອ້ຍ ເພິ່ນບໍ່ຢາກກ້າປານໃດ ພີ່ນ້ອງເອີຍ. ມັນກໍຍັງຄຶ່ງໆຢູ່ເນາະ ພີ່ນ້ອງເນາະ. ໂອ້ຍ ເບິ່ງແຕ່ຫາງ ພີ່ນ້ອງເອີຍ ເບິ່ງແຕ່ຫາງບັ້ງໄຟ. ຮະ ບໍ່ແມ່ນໄອດອລ ໄອດອລ ເນາະ ພີ່ນ້ອງເນາະ. ເອົາ ຫ້ວຍ ພະອາຈານ ເພິ່ນແຈກຫຼຽນ ພີ່ນ້ອງເອີຍ. ເພິ່ນແຈກຫຼຽນ ເພິ່ນແຈກຫຼຽນ ພີ່ນ້ອງ. ນີ້ ບ່າວອຶ່ງກໍຄືຊິໄດ້ນຳເພິ່ນ ພີ່ນ້ອງເອີຍ. ອ້າວ ໂອ້ ສາທຸເນາະ ພີ່ນ້ອງເນາະ. ພະອາຈານເພິ່ນແຈກຫຼຽນ ພີ່ນ້ອງເອີຍ. ນີ້ ເມືອງຄົງເຊໂດນເນາະ ວັດພູເຮົາ. ຂໍຂອບອົກຂອບໃຈນຳອາຈານເພິ່ນເດີ ພີ່ນ້ອງເດີ. ເບິ່ງເພິ່ນກໍຍັງແຈກໃຫ້ປະຊາຊົນໄດ້ ພີ່ນ້ອງເອີຍ. ເພິ່ນເຮັດມາຫຼາຍຢູ່ເດ້ນີ້ ນີ້ ນີ້ ພີ່ນ້ອງເອີຍ. ບ່າວອຶ່ງໄດ້ໄປແລ້ວໜຶ່ງຫຼຽນ ພີ່ນ້ອງເອີຍ. ໂອ້ ແຮະ ໃບ 2,000 ບໍ່ມີບໍ່ສ່ຽວ? ເອົາດີໂລດນະ. ເຮີ້ຍ ອາຈານເພິ່ນມີ ມຶງຢ່າບໍ່ບ້ານຂ້າວ່າອາຈານນີ້ ແລກ 200,000 ບັກຂ້າມາເອົາຢ່າ ນີ້ລະນຳຈານແອນີ້ ແລກນຳຈານແອສ່ຽວ. ຢ່າເບິ່ງເອົາເງິນໃຫ້ໄປແລ້ວວ່າໃຫ້ແລກນຳຈານແອເນາະ 200,000. ເຂົ້າໄປ ເຂົ້າໄປນ້ອງ ໄປບໍ່ທັນໄດ້ ເຂົ້າໄປ ເຂົ້າໄປ. ໂອ້ ນີ້ກໍຄືພະອາຈານແອເພິ່ນວັດຄົງເຊໂດນເນາະ ເພິ່ນໄດ້ແຈກຫຼຽນ ພີ່ນ້ອງເອີຍ. ທາງອາຈານໃຫຍ່ເພິ່ນເນາະ ກະປະຊາຊົນເນາະ ມາກໜ້າຫຼາຍຕາ ພີ່ນ້ອງເອີຍ ທີ່ເຂົ້າມາຂໍຫຼຽນຂໍພອນນຳເພິ່ນເນາະ ພີ່ນ້ອງເນາະ. ນີ້ກໍຄືສ່ຽວເອົາເງິນໄປແລກໄດ້ 400,000 ມຶງຢ່າໄດ້ມາໃບ 10 ໃບ 20 ໃບ 50 ເນາະ. ເອົາເລີຍ ເລີຍ ເລີຍ. ເພິ່ນຊິຈູດບັ້ງນີ້ກ່ອນບໍ່? ໂອ້ ເອົາທາງລົບເລີຍເດ້. ໂອ້ ເພິ່ນຈູດບັ້ງນີ້ກ່ອນເດີ ພີ່ນ້ອງເດີ. ດຽວຂອງບ່າວອຶ່ງຈູດນຳຫຼັງເນາະ ພີ່ນ້ອງເນາະ. ເບິ່ງນຳກັນ. ໂອ້ ມັນໃຫຍ່ແຮງຫຼາຍພີ່ນ້ອງເອີຍ. ຂຶ້ນໜ້າຊິຍາກແດ່ຈັກໜ່ອຍ ຂຶ້ນໜ້າຊິຍາກແດ່ຈັກໜ່ອຍ. ປະຊາຊົນກໍມາກໜ້າຫຼາຍຕາເດີພີ່ນ້ອງເດີ. ເຫັນກັນເບິດພີ່ນ້ອງເອີຍເນາະ ເຫັນກັນເບິດທົ່ວໜ້າທົ່ວຕາເນາະ. ຈະໄດ້ກະມ່ວນຊື່ນນຳກັນພີ່ນ້ອງເອີຍ ມ່ວນຊື່ນນຳກັນເນາະ. ບ້ານພູບ້ານເຮົາ ປີໜຶ່ງມີເທື່ອໜຶ່ງພີ່ນ້ອງ. ຈະໄດ້ສ່ຽວ ເອົາເຮັດ ຈັດການສ່ຽວ ມຶງເຮັດ ມຶງເຮັດ ຈັດການ ຈັດການ. ເອົາ ໃຫ້ເຂົາຈູດໂຕນີ້ແລ້ວ ຖ້າບັ້ງໄຟເຮົາມາ ຈັ່ງຫວ່ານສ່ຽວ. ໂອເຄ ໂອເຄ. ອັນນີ້ແມ່ນເຈົ້າພາບເພິ່ນເດີພີ່ນ້ອງເດີ. ເສຍແຫຼະ ທາງຫາງເດີນເຮົາເນາະ. ອັນນີ້ບ່າວອຶ່ງກໍມອບສິດໃຫ້ເພິ່ນ ເປັນຮັບຜິດຊອບໂຕນີ້ເນາະ. ບ່າວອຶ່ງກໍຊິເປັນຄົນຕາຍ. ໂອເຄ ໂອເຄ. ເອົາເບິ່ງ ເອົາບັ້ງໄຟຂຶ້ນກ່ອນພີ່ນ້ອງ. ໂອ້ ເອົາຂຶ້ນກໍຢາກລຳບາກເດີພີ່ນ້ອງເດີ ເພາະວ່າມັນບັ້ງໃຫຍ່ແໝ ບັ້ງໄຟນີ້ ສາມຄົນເນາະ ແລ້ວກໍອາໄສທັງລຸ່ມອີກສາມດັນ ມັນບໍ່ແມ່ນງ່າຍພີ່ນ້ອງເອີຍເນາະ ເພື່ອຊິຂຶ້ນໄດ້ເນາະ. ບໍ່ແມ່ນງ່າຍເນາະ ຕົວນີ້ຊິຂຶ້ນໄດ້ເນາະພີ່ນ້ອງເນາະ. ເບິ່ງກ່ອນເນາະ ແຕ່ວ່າກະ ໂອ້ ບັນຍາກາດຄຶກຄື້ນຫຼາຍພີ່ນ້ອງເອີຍ ມື້ນີ້ເນາະ ຢູ່ໂຄງນະຄອນເຮົາເນາະ ກະບັນຍາກາດຄຶກຄື້ນ ເພາະວ່າໂຕນີ້ ບັ້ງໄຟໂຕນີ້ທຳມະດາ ເພິ່ນຊິຈູດເປັນບັ້ງສຸດທ້າຍເນາະ ແຕ່ມື້ອື່ນມາທັນນຳຫຼັງເນາະ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ເພິ່ນກະປະກອບໄປ 600,000 ກີບ ກະຕົກຢູ່ໃນລ້ານໜຶ່ງເນາະ ກະໃຫ້ເພິ່ນແລກເງິນໜ້ອຍຫວ່ານ ກະຄືໃຫ້ນ້ອງໆເຮົານີ້ເນາະ ໃຫ້ຈູດບັ້ງໄຟໂຕນີ້ແລ້ວເນາະ ຕໍ່ໄປກະເປັນຂອງບ່າວອຶ່ງເນາະພີ່ນ້ອງເນາະ. ບ່າວອຶ່ງຈ່າຍເງິນໄປຮຽບຮ້ອຍພີ່ນ້ອງເອີຍເນາະ. ຕິດຕາມເດີພີ່ນ້ອງເດີ. ເບິ່ງໂຕນີ້ກ່ອນ ວ່າເພິ່ນເອົາບັ້ງໄຟໃຫຍ່ຂຶ້ນ. ປາດໂທ້ ພີ່ນ້ອງເອີຍ ລຳບາກ ລຳບາກເຕີບພີ່ນ້ອງເອີຍ ການເອົາຂຶ້ນນີ້ລຳບາກເຕີບເດີ ບັ້ງໄຟໃຫຍ່ກໍດີເນາະ. ພີ່ນ້ອງເອີຍເນາະ ເບິ່ງໃຫ້ເຫັນບັນຍາກາດເນາະ ໃນການທີ່ເອົາບັ້ງໄຟຂຶ້ນເນາະ. ເພາະວ່າຢູ່ໃນໂຄງນະຄອນນີ້ມັນຕົກຢູ່ສີ່ໝູ່ບ້ານເນາະ ໜຶ່ງກໍຄືມີໂຄງນະຄອນ ສອງກໍຄືມີບ້ານດົງຈະເລີນ ສາມກໍຄືມີກຸມຕາເນາະ. ອັນນີ້ແມ່ນຄົນເຮົາເດີພີ່ນ້ອງເດີ ຄົນໂຄງນະຄອນນີ້. ຖ້າລຸ້ນນຳກັນ ຖ້າລຸ້ນນຳກັນວ່າບັ້ງໄຟບ່າວອຶ່ງ ສາຍລ່າແນວທາງອຸດົມເນາະ ຊື້ເຂົ້າໄປແລ້ວເນາະພີ່ນ້ອງເນາະ. ເບິ່ງນຳກັນ ເບິ່ງນຳກັນວ່າຊິເປັນຈັ່ງໃດເນາະ. ນີ້ພະອາຈານເພິ່ນກໍເລາະຢູ່ເດ້ພີ່ນ້ອງເອີຍ ພະອາຈານຕື່ນເຕັ້ນເດີ ພະອາຈານເດີ. ປະຊາຊົນມາກໜ້າຫຼາຍຕາເນາະ ເກືອບຢາກວ່າເຫັນຄູ່ໜ້າຄູ່ຕາພີ່ນ້ອງເອີຍ. ນີ້ແມ່ໃຫຍ່ເຮົາ ປ້າພິພອນເນາະ ຕໍ່ມາກໍຄືເພິ່ນແຫ່ບັ້ງໄຟເດ້ພີ່ນ້ອງເອີຍເນາະ ບັ້ງນີ້ເນາະ. ມັນເປັນຈັ່ງຊີ້ເດ້ພີ່ນ້ອງເອີຍເນາະ ໃນການທີ່ຈູດບັ້ງໄຟເພິ່ນຫວ່ານເງິນອີກແລ້ວພີ່ນ້ອງ. ດຽວບ່າວອຶ່ງ ບ່າວອຶ່ງຊິລອງເຂົ້າໄປເບິ່ງຊິໄດ້ບໍ່. ບໍ່ໄດ້ ບໍ່ໄດ້ພີ່ນ້ອງ ບ່າວອຶ່ງບໍ່ໄດ້ນຳເພິ່ນ. ໂອ້ ອະໄລແປງກອງ. ອັນນີ້ນ້ອງສາວມວຍເຮົາໂຕນີ້ເດີ ໄດ້ 1,000 ເພິ່ນວ່າ. ອັນນີ້ກໍຄື ນີ້ເພິ່ນໄດ້ 2,000 ເພິ່ນວ່າ. ດີໃຈ ດີໃຈເນາະ. ໂອ້ຍ ດຽວ ເຈົ້າຄືໄດ້ຫຼາຍແທ້. ໄປເບິ່ງຄລິບໄດ້ຢູ່ໃສນີ້? ເດີ ອັນໃດກໍ ໄປເບິ່ງຄລິບໄດ້ຢູ່ໃສ? ມາເບິ່ງບັ້ງໄຟນຳກັນພີ່ນ້ອງ. ເນາະ. ຕອນນີ້ກໍເພິ່ນເອົາຂຶ້ນເບັດເສັດຮຽບຮ້ອຍເນາະ ພີ່ນ້ອງເນາະ. ຖ້າເບິ່ງນຳກັນເດີວ່າຊິເປັນຈັ່ງໃດ. ຖ້າເມື່ອໃດພ້ອມ ທີມງານເພິ່ນອາດຊິວ່າກັບບ່າວເອິງເນາະ ພີ່ນ້ອງເນາະ. ຖ້າເບິ່ງນຳກັນພີ່ນ້ອງ. ເນາະ ທາງນັ້ນເພິ່ນກໍປະກາດຕຶງໃຫຍ່ ເພິ່ນວ່າເຂົ້າໄປຢ້ານບັ້ງໄຟບໍ່ຂຶ້ນ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເອົາ ຖ້າເບິ່ງນຳກັນພີ່ນ້ອງເອີຍ. ນີ້ຍາຍແອເພິ່ນກໍດີ ລົງແລ້ວພີ່ນ້ອງເອີຍ ລົງແລ້ວ. ລົງແລ້ວພີ່ນ້ອງເອີຍ ລົງແລ້ວເນາະ. ເພິ່ນກຽມແລ້ວເນາະ ເພາະວ່າມັນຈົນເຈາະເວລາເນາະ. ນີ້ກະຄ່ຳເຕີບແລ້ວພີ່ນ້ອງເອີຍເນາະ. ນີ້ເອົາໝໍ້ໄຟໄປແລ້ວພີ່ນ້ອງເອີຍ. ນີ້ຄືທີມງານບັ້ງໄຟເພິ່ນເດີພີ່ນ້ອງເດີ. ເຮັດລະອຽດພີ່ນ້ອງເອີຍ ສຸດຍອດ ສຸດຍອດ. ບ່າວເອິງຍອມຮັບເລີຍເນາະ. ນີ້ກໍຄືເພິ່ນລົງມືເອງ ຈັດການເອງທຸກຢ່າງພີ່ນ້ອງເອີຍ. ເບິ່ງ ເບິ່ງ ພີ່ນ້ອງ ພີ້ໄດ໋ຫາງມັນພີ່ນ້ອງເອີຍ. ພີ້ຂຶ້ນໄປ ໂອ້ ຈັກຊິວ່າຈັກແມັດພີ່ນ້ອງເອີຍ ເປັນເກືອບສຸດຫາງພີ່ນ້ອງເອີຍເນາະ. ບ່າວເອິງກໍຊິຖອຍອອກບາດນີ້ ເພິ່ນຊິຈູດແລ້ວເນາະ ໄດ້ເວລາເພິ່ນແລ້ວ. ຊ່ອງບ່າວເອິງສາຍລ່າແນວທາງຄົນດົງ ນ້ອງບິວກໍໄປເຊັນແອດ ແລ້ວກະບ່າວໜຶ່ງສາຍລ່າແນວທາງຄົນດົງ. ໂອເຄເນາະ ໄປຕາມຊ່ອງບ່າວເອິງເນາະພີ່ນ້ອງເນາະ. ໂອເຄ ດຽວເຮົາມາຖາມປ້າໃຫຍ່ເຮົາວ່າ ຍາດໄດ້ນຳເພິ່ນເທົ່າໃດ? ຖາມແດ່ ໄດ້ເທົ່າໃດ? ຖືວ່າໝານເຕີບປ້າເຮົາກໍດີ ຊິທົນຊື້ບໍ່ລະປ້າ? ຫຼາຍໆ ເອົາ ພໍ່ບ້ານມັນໄດ້ຊື້. ດຽວໆ ຖາມພໍ່ບ້ານກ່ອນ ໄດ້ເທົ່າໃດ? ໄດ້ເທົ່າໃດ? ໂອ້ໂຫ ໂອ້ຍ ເບິດຫຼາຍເຕີບເດ້ ຄັນຊື້ຫັ້ນ. ເອົາ ມ່ວນຊື່ນພີ່ນ້ອງເອີຍເນາະ ໃຫ້ພີ່ນ້ອງໄດ້ເບິ່ງ ໄດ້ຕິດຕາມວ່າປະເພນີຮີດຄອງເນາະ ຂອງຊາວເມືອງຄົງເຊໂດນເຮົາເດີພີ່ນ້ອງເດີ. ນີ້ ເບິ່ງນຳກັນພີ່ນ້ອງ ຫາງບັ້ງໄຟເນາະ ເພິ່ນເອົາຂຶ້ນແລ້ວບັ້ງໄຟໃຫຍ່ພີ່ນ້ອງເອີຍ. ແຕ່ສຳລັບຂອງບ່າວເອິງ ບາງເທື່ອເພິ່ນອາດຊິຢູ່ນຳຫຼັງພີ່ນ້ອງເອີຍ. ຖ້າລຸ້ນ ຖ້າລຸ້ນພີ່ນ້ອງ. ເບິ່ງປະຊາຊົນມາກໜ້າຫຼາຍຕາກໍມາລຸ້ນເປັນກຳລັງມົກກຳລັງໃຈເນາະ. ເບິ່ງນຳກັນ ເບິ່ງນຳກັນ. ອັນນີ້ແມ່ເມຍຂອງເສຍແຫຼເພິ່ນເນາະ ໂຕບ່າວເອິງມອບເງິນໃຫ້ 4 ແສນ. ເອົາໄປກະມ່ວນເດີພີ່ນ້ອງເດີ. ອັນນີ້ແມ່ນພະບາດໂຄງນະຄອນເຮົາພີ່ນ້ອງ. ເຂົ້າແລ້ວບໍ່ ເຂົ້າແລ້ວບໍ່ ເຂົ້າແລ້ວບໍ່? ຮອດໃສແລ້ວ ຮອດໃສແລ້ວ ວິຊາການພວກມັດບັ້ງໄຟແສນເຮົາຮອດໃສແລ້ວ? ໃກ້ຊິໄດ້ຈູດ ໃກ້ຊິໄດ້ຈວດແລ້ວບໍ່? ຄັນໃກ້ ຄັນກຽມພ້ອມແລ້ວບອກເດີ ສັນຍານມາເດີ. ສັນຍານມານຳພິທີກອນລົງເດີ. ທາງອາຈານເສີມເດີ ພິທີກອນຮັບຜິດຊອບວຽກງານໜ່ວຍປະຊາສຳພັນໂຄສະນາ ໂຄສົກປະຈຳ ໜຶ່ງ ສອງ ປະຈຳເວທີ ແລະ ປະຈຳການເດີ. ມື້ນີ້ເປັນມື້ ໂອເຄ ໂອເຄ ອັນນີ້ກໍຄືນາຍບ້ານເພິ່ນແນະນຳມາ ມາຖ່າຍໃຫ້ລູກບ້ານເນາະ. ຍາດໂຍມ ນີ້ກໍຄືພໍ່ບ້ານ ແມ່ບ້ານ ຈາກນຳທຳບຸນ ໃຫ້ມີຄວາມສຸກຄວາມຈະເລີນ. ໂອເຄ ໂອເຄ ຮັບຜິດຊອບ ກຽມພ້ອມ ຝາກຕິດຕາມເນາະ ສຳລັບ FC ເນາະ ຊ່ອງບ່າວເອິງສາຍລ່າ ແນວທາງຄົນດົງເນາະ. ໄດ້ພີ່ ບັ້ງໄຟແສນ ບັ້ງໄຟແສນບໍ່? ມັນຫຼາຍໂລດ ບັ້ງໄຟແສນຕິ. ໂອ້ ບັ້ງໄຟແສນ ບັ້ງໄຟແສນ ເສຍຕິບເພິ່ນມານຳໄດ້ ເສຍຕິບ ຄັນລ້ານກໍແມ່ນຜູ້ເວົ້ານີ້ ລ້ານນີ້ ລ້ານຜົມ ລ້ານຜົມເວີຍ. ນັ້ນນີ້ແຫຼະ ຄັນແນວວ່າໄມ້ລະບໍ່ຢາກວ່າເດ້. ເອົາ ໄມ່ ຊື້ບັ້ງໄຟຈັກໜ້ອຍກໍຂາດນີ້ຈູ ບໍ່ໄດ້ເດ້. ຈັກໜ້ອຍຄ່ອຍໄປ ໃຫ້ມັນແລ້ວກ່ອນ ໃຫ້ມັນແລ້ວກ່ອນ. ໄປກໍໄປ ໃຫ້ເຂົາຈູດບັ້ງໄຟກ່ອນຕິ ລ້ານໜຶ່ງ. ສູ້ເດີ ນີ້ລະ ລຸ້ນບັ້ງໄຟ ກໍຄືບັ້ງໄຟນີ້ແຫຼະ ນີ້ແຫຼະ ນີ້ບັ້ງນີ້ເນາະ ທີ່ບ່າວເຫິງໃຫ້ເບິ່ງນະພີ່ນ້ອງເນາະ. ເບິ່ງນຳກັນວ່າຊິເປັນຈັ່ງໃດເນາະ. ຕໍ່ໄປກໍຄືຂອງບ່າວເຫິງເອງເນາະ ບ່າວເຫິງໄດ້ວາງເງິນ ຕໍ່ມາກໍໄດ້ໄປແລກເງິນມາແລ້ວ 400,000 ກໍຕົກຢູ່ມູນລະຄ່າ 1 ລ້ານກີບພີ່ນ້ອງ. ຖ້າລຸ້ນນຳກັນ ຖ້າລຸ້ນນຳກັນວ່າຊິເປັນຈັ່ງໃດເນາະ ສຳລັບຂອງບ່າວເຫິງ ແລ້ວກະໂຕນີ້ກໍຂອງພະອາຈານເພິ່ນເນາະ ທັງອາຈານແນ່ ແລ້ວກະທີມງານເພິ່ນເນາະ ແລ້ວກະໃນວົງການສາສະໜາເພິ່ນເນາະ ພີ່ນ້ອງເນາະ. ທີ່ຈູດໄປວ່າຫັ້ນແມ່ນຂອງເສຍໂຈ້ເນາະ ກະຄົນຄອງນະຄອນເນາະ ພີ່ນ້ອງເນາະ ບ້ານດຽວກັບບ່າວເຫິງເນາະ. ກະໂຕນີ້ກໍບ່າວເຫິງກໍໄດ້ຊື້ແລ້ວ. ເອົາ ຝາກຕິດຕາມພີ່ນ້ອງ ຝາກຕິດຕາມສຳລັບຊ່ອງບ່າວເຫິງເນາະ. ເພິ່ນມີຄູ່ຂອງເພິ່ນເດ້ພີ່ນ້ອງເອີຍ ຫຼັງຈາກບ່າວເຫິງຫຍັບອອກແລ້ວເນາະ ທາງບໍລິສັດບັ້ງໄຟເພິ່ນເນາະ ເພິ່ນມີຄູ່ຂອງເພິ່ນເນາະ ກໍກາບໄຫວ້ເນາະ ກໍຄືວ່າ ໂອເຄພີ່ນ້ອງເອີຍ ຖ້າເບິ່ງນຳກັນວ່າຊິເປັນຈັ່ງໃດເນາະ. ລຸ້ນ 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 ພີ່ນ້ອງເອີຍເນາະ ລຸ້ນນຳກັນ ລຸ້ນນຳກັນ. ກະຈົບໂຕນີ້ກໍຄືເປັນຂອງບັ້ງໄຟຂອງບ່າວເຫິງຕໍ່ໄປເນາະ ບ່າວເຫິງໄດ້ວາງເງິນໄປຮຽບຮ້ອຍແລ້ວເນາະ ລ້ານໜຶ່ງເນາະ ກໍຄື 600,000 ບັ້ງໄຟເນາະ ອີກ 400,000 ກໍຄືໃຫ້ຫວ່ານໃຫ້ນ້ອງໆເຂົາເນາະ ພີ່ນ້ອງເນາະ. ຝາກຕິດຕາມເນາະ ຊ່ອງບ່າວເຫິງສາຍລ່າແນວທາງຄົນດົງເດີພີ່ນ້ອງເດີ. ລຸ້ນນຳກັນ ລຸ້ນນຳກັນວ່າຊິເປັນຈັ່ງໃດພີ່ນ້ອງ. ຢູ່ນີ້ກໍຄືທີມງານຂອງເສຍໂຈ້ເພິ່ນພີ່ນ້ອງເອີຍ. ອັນນີ້ກໍຄື ມາແຕ່ໃສກັນໜ້ອຍ? ມາແຕ່ໃສກັນໜ້ອຍ? ຮະ? ນາປົງເນາະ. ໂອ້ ເພິ່ນກໍໄດ້ມາເດ້ພີ່ນ້ອງເອີຍ ແຕ່ວ່າບຸນບ້ານເພິ່ນຍັງບໍ່ທັນເກີດເດ້ພີ່ນ້ອງເດີ. ວັດພູທຳມະດາເພິ່ນເຮັດກ່ອນເນາະປີນີ້ ແຕ່ວ່າຄົງນະຄອນເຮົາໄດ້ເຮັດກ່ອນພີ່ນ້ອງເອີຍ. ເພິ່ນກໍມາຈາກນາປົງເນາະ. ເອົາ ເບິ່ງລຸ້ນນຳກັນພີ່ນ້ອງວ່າຊິເປັນຈັ່ງໃດ. ເບິ່ງ ເບິ່ງ ເບິ່ງນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ບ່າວເຫິງກໍບໍ່ເຄີຍເຫັນເທື່ອເນາະພີ່ນ້ອງເນາະ ປີນີ້ແຫຼະຄັ້ງແລກເນາະ. ບັ້ງໄຟເພິ່ນນີ້ຖືວ່າໃຫຍ່ສຸດພີ່ນ້ອງເອີຍ. ປະມານ ບ່າວເຫິງປະມານນີ້ກໍປະມານຈັກແມັດວະ ແຕ່ວ່າຫ້າງນີ້ບ່າວເຫິງເປັນຄົນມາເຮັດເດ້ພີ່ນ້ອງ. ເບິ່ງ ບ່າວເຫິງຊິໄລ່ ລອງໄລ່ເບິ່ງເນາະ 2 4 6 8 10 12 4 6 8 18 ກໍຄື 20 22 ຂັ້ນ ຂັ້ນໜຶ່ງ 80 ເຊັນພີ່ນ້ອງ ຖືກ 22 ຂັ້ນ ໄລ່ເອົາພີ່ນ້ອງເອີຍເນາະ. ເພາະວ່າເພິ່ນລົງມືແລ້ວພີ່ນ້ອງ ຈູດແລ້ວ ຈູດແລ້ວ. ໂຕນັ້ນເພິ່ນກະແທກຈິດໃຈພໍ່ແມ່ພີ່ນ້ອງປະຊາຊົນເບິ່ງກ່ອນເນາະ ໂຕນັ້ນເພິ່ນແຖມພີ່ນ້ອງ. ເອົາ ເບິ່ງນຳກັນ ເບິ່ງນຳກັນ. ໂຕນັ້ນແມ່ນເພິ່ນແຖມພີ່ນ້ອງເອີຍ ກ່ອນຊິບັ້ງໄຟໃຫຍ່ຈູດເນາະ. ຫຍັບອອກແມ່ຫຳ ຢ້ານ ຖອຍ ຖອຍ ຖອຍຈັກໜ່ອຍ ຢ້ານໂຕໃຫຍ່ມັນບໍ່ຂຶ້ນແລ້ວມັນແຕກ ຢ້ານ ບ່າວເຫິງເອງກໍຢ້ານເດີພີ່ນ້ອງເອີຍ ບໍ່ແມ່ນບໍ່ຢ້ານເດີ. ສຸດໆເລີຍພີ່ນ້ອງເອີຍ. ເອົາ ຈຳເມກບໍ່ ຈຳເມກບໍ່? ຫ້ວຍ ປາດໂທ້ ພີ່ນ້ອງເອີຍ ສຸດໆເລີຍເນາະ. ເອົາ ຮຽບຮ້ອຍພີ່ນ້ອງເອີຍ. ເອົາ ຖືວ່າກະໂອເຄເນາະ. ເອີຍ ເຂົາວ່າຂຶ້ນບໍ່ຕົງເນາະ ເຂົາຍໍຍາແອມາແລ້ວພີ່ນ້ອງ. ເຂົາວ່າບັ້ງໄຟມັນໂຄ້ງກ່ອນກຳນົດ ເຂົາຍໍຍາແອມາແລ້ວພີ່ນ້ອງ. ຊິເອົາໄປໃສວະ? ຊິເອົາໄປໃສ? ຊິເອົາໄປໃສ? ເອີບ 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 ເອົາ ໃຫ້ເພິ່ນຢູ່ດີມີແຮງເນາະພີ່ນ້ອງເນາະ ເປັນຕົ້ນໂພຕົ້ນໄຮໃຫ້ຊາວພີ່ນ້ອງເມືອງກົງເຊໂດນເຮົາ ໄດ້ເພິ່ງພາອາໄສເນາະ ຕໍ່ໄປເນາະ. ຂໍຂອບມົກຂອບໃຈນຳເພິ່ນເນາະ ທາງໃຫຍ່ເພິ່ນ ພີ່ນ້ອງເອີຍ. ເອົາ ໂອ້ຍ ຄູບາດຳບໍ່ຍອມເດ້ພີ່ນ້ອງເອີຍ ມັນຍັງຫວີຢູ່ທາງນັ້ນ. ຊ່ອງຫຍັງ ຊ່ອງເຈົ້າ? ຮະ? ຊ່ອງຫຍັງ? ເບົາອຶ່ງໄຊຫຼ້າ ແນວທາງຄົນດົງ. ແອັດກ່ອນ ແອັດກ່ອນທາງໜ້າ ແລ້ວກໍເຂົ້າທາງຫຼັງ. ເບົາອຶ່ງໄຊຫຼ້າ ແນວທາງຄົນດົງເນາະ. ເພິ່ນມາຖາມຊ່ອງເບົາອຶ່ງເນາະພີ່ນ້ອງເນາະ. ກໍຂໍມົກຂອບໃຈທາງບັ້ງໄຟເພິ່ນ. ສຽງແດ່ເດີ ຂາຍບັ້ງໄຟ ຄົນບັກຄັນນະ. ໂອເຄ ໂອເຄ ໂອເຄ. ອ້າວ ມາອີກແລ້ວພີ່ນ້ອງ ມາອີກແລ້ວ. ອ້າວ ບໍ່ແມ່ນຊິຍາແອບໍ່ລົງຜູ້ດຽວເດ້ພີ່ນ້ອງ ທຸກໆທີມງານເພິ່ນເນາະ ທີ່ຫຸ້ນສ່ວນໃນການບັ້ງໄຟໂຕນີ້ເນາະ ເພິ່ນໄດ້ເອົາລົງເບິດສູ່ຄົນເນາະພີ່ນ້ອງເນາະ. ຖືວ່າໂອເຄແລ້ວເນາະ ເພິ່ນກະຊຸ່ມເຢັນເນາະ ໃຫ້ພີ່ໃຫ້ນ້ອງເຮົາເນາະ. ໂອເຄ ໂອເຄ ທາງເບົາອຶ່ງກໍນັບຖືເພິ່ນພີ່ນ້ອງເອີຍ. ເປັນອັນໜຶ່ງເນາະ ຕົ້ນໂພຕົ້ນໄຮໃຫ້ພໍ່ແມ່ປະຊາຊົນຊາວເມືອງຄົງເຊໂດນເຮົາເນາະ. ອັນນີ້ແມ່ນທັງອ້າຍຈ້ອຍເນາະ ເມືອງຄົງເຊໂດນເຮົານີ້ແຫຼະ ປກສ ປກສ ບ້ານເຮົາເນາະ. ເອົາ ປຽກຄືກັນເນາະອາຈານເນາະ ປຽກຄືກັນ ຂຶ້ນກະລົງ ບໍ່ຂຶ້ນກະລົງເນາະພີ່ນ້ອງ. ໄປບ້ານເຮົາ ເມືອງຄົງເຊໂດນ. ມື້ນີ້ວັນທີ 2. ໂອ້ຍ ຍັງໄດ້ຫັ້ນ ຍັງໄດ້ຫັ້ນ ຍັງໄດ້. ໂອ້ຍ ທີມງານເສຍໂຈ້ນີ້ ບັ້ງໄຟຂຶ້ນກະຫາມລົງເວີຍ. ເອົ້າ ບັ້ງໄຟຂຶ້ນກະຫາມກັນລົງພີ່ນ້ອງເອີຍ. ໂອ້ ໂອ້ ອັນນີ້ກໍແມ່ນທີມງານເສຍໂຈ້ເພິ່ນເນາະ. ແມ່ນ ອັນນີ້ກໍແມ່ນທີມງານເສຍໂຈ້ເພິ່ນພີ່ນ້ອງເອີຍ. ຕໍ່ໄປນີ້ກໍຊິແມ່ນຂອງບ່າວອຶ່ງເດ້ພີ່ນ້ອງເອີຍເນາະ ທີ່ປະກອບສ່ວນໄປຫັ້ນເນາະ. ຕໍ່ໄປກໍຊິແມ່ນຂອງບ່າວອຶ່ງ. ໂອ້ ບໍ່ຈັກວ່າບັ້ງນີ້ບໍ່ຈັກເນາະ ເຫຼືອບັ້ງສຸດທ້າຍນີ້ ບ່າວອຶ່ງໄດ້ຊື້ນີ້. ຊິແມ່ນບັ້ງນີ້ເນາະ ຂອງບ່າວອຶ່ງເນາະ ພີ່ນ້ອງເນາະ. ເອະ ເຫຼືອຢູ່ບັ້ງດຽວ ບັ້ງສຸດທ້າຍ ພີ່ນ້ອງເອີຍ. ຊິແມ່ນຂອງບ່າວອຶ່ງເນາະ ຕົວນີ້ເນາະ ພີ່ນ້ອງເນາະ. ຖ້າເບິ່ງນຳກັນວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ເປັນບັ້ງສຸດທ້າຍ ແລ້ວກໍບັ້ງສຸດທ້າຍອີ່ຫຼີ ພີ່ນ້ອງເອີຍເນາະ ຫຼັງຈາກບັ້ງໄຟໃຫຍ່ເພິ່ນຈູດແລ້ວເນາະ. ນີ້ກໍຄືທີມງານບັ້ງໄຟເພິ່ນ ພີ່ນ້ອງເອີຍ. ທີມງານບັ້ງໄຟເພິ່ນເນາະ. ເອົາ ພີ່ນ້ອງເອີຍ ເພິ່ນເອົາຂຶ້ນແລ້ວ ຂອງບ່າວອຶ່ງເນາະ. ຕົວນີ້ແມ່ນຂອງບ່າວອຶ່ງ ສາຍລ່າແນວທາງຄົນດົງ ພີ່ນ້ອງເອີຍ ເພິ່ນເອົາຂຶ້ນແລ້ວເນາະ. ໂອ້ຍ ຄຸ້ນໆນະເວີຍ. ເຈົ້າ ເຈົ້າ ເຂົາຂຶ້ນໄດ້ ເຂົາຂຶ້ນໄດ້ແມ່ນ. ດຽວຖາມລາວ ແມ່ນບໍ່ ຕົວນີ້ຂອງສະໜາມໄຊ? ຂຶ້ນເລີຍບໍ່? ແມ່ນບໍ່? ດຽວໆ ເຕົາລີມ ທີມງານເຕົາລີມ 6 ໂລໜຶ່ງບັ້ງ ເຕົາລີມ. ຂອງໃຜ? ເຕົາລີມ. ໂອ້ ຍັງເນາະ ຂອງບ່າວອຶ່ງເນາະ ໄອ້ສະໜາມໄຊນະ. ຍັງ. ໂອ້ ຍັງ ຍັງ ພີ່ນ້ອງເອີຍ ຍັງ ຍັງ ຍັງຂອງລາວເດ້. ຍັງຂອງຂ້ອຍອີກບັ້ງໜຶ່ງ. ມີຈູດແລ້ວບໍ່ນີ້? ໄຊຍະກອນນີ້. ຍັງ ຍັງ ກະຢ່າ ກະຢ່າ. ລາວເມືອແລ້ວບໍ່? ລາວເມືອແລ້ວ ຈູດແລ້ວ ກະຢ່າ. ຂອງເຮົາທ່ານລິມ ຊົມໄດ້ທີມງານເນາະ. ແລ້ວກໍຕໍ່ນີ້ ທີມງານສະໜາມໄຊ ໄຊຊະນະ ບັ້ງໄຟ 3 ໂລ. ແມ່ນ ແມ່ນ. ອີກບັ້ງໜຶ່ງ 6 ໂລ. ເຈົ້າ ແລ້ວແຫຼະ ຍັງ ຍັງ ສ່ຽວ ຈັກໜ້ອຍ ຈັກໜ້ອຍ. ໂອ້ຍ ໄດ້ ອັນແບບວ່າກິນນ້ຳໄດ້ເລີຍເນາະ. ໂອ້ຍ ອີຫຍັງເລີຍ. ອັນນີ້ຍັງແມ່ນຂອງທີມງານອື່ນເດີພີ່ນ້ອງເດີ. ກໍຊ່ອງບ່າວອຶ່ງສາຍຫຼ້າແນວທາງຄົນດົງ. ຮະ? ຊ່ອງບ່າວອຶ່ງສາຍຫຼ້າແນວທາງຄົນດົງ. ບ່າວອຶ່ງສາຍຫຼ້າແນວທາງຄົນດົງ. ແມ່ນ ຂຶ້ນແອັດກ່ອນເດີໂຈ້ເດີ ຂຶ້ນແອັດແລ້ວກໍເຂົ້າທາງທ້າຍ. ພາສາລາວຫວາ? ແມ່ນ ໂດຍ ກໍໄດ້. ເພິ່ນກໍມາເຂົ້າຊ່ອງເນາະ ນຳບ່າວອຶ່ງເນາະ ວ່າຊິເປັນ ຕິດຕາມພີ່ນ້ອງເອີຍ. ບັ້ງນີ້ອາດຊິແມ່ນຂອງບ່າວອຶ່ງພີ່ນ້ອງ ມານຳຫຼັງໝູ່ເພິ່ນກຳລັງຂົນພີ່ນ້ອງເອີຍ. ທີມງານໝາກໄຟເພິ່ນກຳລັງຂົນ ໂຕນີ້ອາດຊິແມ່ນຂອງບ່າວອຶ່ງເນາະ ໂຕນີ້ອາດຊິແມ່ນຂອງບ່າວອຶ່ງ ເພາະວ່າບ່າວອຶ່ງມານຳຫຼັງພີ່ນ້ອງເອີຍ ມາບໍ່ທັນ ເກືອບບໍ່ທັນວ່າຊັ້ນຊະເນາະ. ຝາກຕິດຕາມເນາະ ທາງ FC ເນາະ ຂອງຊ່ອງບ່າວອຶ່ງສາຍຫຼ້າເນາະ ແນວທາງຄົນດົງ. ຖ້າຢາກເຂົ້າເບິ່ງເດີພີ່ນ້ອງເດີ ໃຫ້ຕິດຕາມບ່າວອຶ່ງສາຍຫຼ້ານີ້ ກໍຄືພິມແອັດເນາະ ແລ້ວກໍບ່າວອຶ່ງສາຍຫຼ້າແນວທາງຄົນດົງ ແລ້ວກໍພິມ 99 ພີ່ນ້ອງ. ທີ່ທີມງານບັ້ງໄຟເພິ່ນຖືວ່າໂອເຄເນາະ ທີມງານບັ້ງໄຟເພິ່ນຖືວ່າສຸດຍອດ ບ່າວອຶ່ງມັກແຮງເນາະ ພີ່ນ້ອງເນາະ. ແຕ່ວ່າເພິ່ນບໍ່ທັນມາແຈ້ງວ່າບັ້ງໄຟມາແຕ່ໃສ ໂຕນີ້ບ່າວອຶ່ງບໍ່ຮູ້ເດີ ໂຕນີ້ບ່າວອຶ່ງບໍ່ຮູ້ ຍອມຮັບວ່າບໍ່ຮູ້ເດີພີ່ນ້ອງເດີ. ເອົາ ນີ້ທີມງານເສຍໂຈ້ ນີ້ສາມີຂອງນາງນ້ຳຝົນ ນີ້ພີ່ນ້ອງ ຈັບໄດ້ແລ້ວ. ນີ້ເພິ່ນ ໃສລະຂອງອ້າຍ ນີ້ໆໆໆ 600,000 ກັບເງິນບາດອີກ 400,000 ເປັນລ້ານໜຶ່ງ. ໂອເຄ ໂຕນີ້ກໍບ່າວອຶ່ງໄດ້ປະກອບສ່ວນນຳເພິ່ນ. ຮະ ແມ່ນໆ ເຂົາຈູດໂຕນັ້ນແລ້ວ ແມ່ນໂຕນີ້ ຖືວ່າບັ້ງສຸດທ້າຍຂອງອ້າຍ. ໂຕພີ່ນ້ອງເອີຍ ສຸດຍອດ ສຸດຍອດ. ກຽມຍາດເງິນໂລດ ເພາະວ່າຊ່ອງບ່າວອຶ່ງສາຍຫຼ້ານີ້ ໃຫ້ເຂົາໄປລະ 400,000 ມີໃບຊາວ ໃບພັນ ກຽມ ບອກໝູ່ ບອກໝູ່ ກຽມໂລດ ນີ້ຊິຂຶ້ນນີ້ເດີ. ໂອເຄ ບອກນ້ອງໆ ພີ່ນ້ອງເອີຍ ບອກນ້ອງໆ ເນາະ. ອັນນີ້ແມ່ນເສຍໂຈ້ເພິ່ນ ຢູ່ສະໜາມເດີນທາງນີ້ເນາະ. ນີ້ແຫຼະນ້ອງ ນ້ອງນ້ຳຝົນ ຄົນກອງເຊຍເພິ່ນ. ອັນນີ້ແມ່ນທີມງານບັ້ງໄຟເພິ່ນເນາະ ພີ່ນ້ອງເນາະ. ອັນນີ້ແມ່ນທີມງານບັ້ງໄຟເພິ່ນເດີ ພີ່ນ້ອງເອີຍ. ຍັງຂອງຂ້ອຍ ຂ້ອຍຫຼັງສຸດທ້າຍ ເຂົາກຳລັງເອົາ ແມ່ນ ເຂົາຍັງຂຸນຢູ່ ເຂົາຊິຫວ່ານເງິນອີກໄດ໋ 400,000 ໃຫ້ເຂົາໄປຫວ່ານ. ນີ້ເລີຍບໍ່ 3 ໂລຂອງເຈົ້ານະ? ແມ່ນໆໆໆ ໂດຍໆໆ ຂ້ານ້ອຍ ທາງອາຍາເພິ່ນຖາມເນາະວ່າແມ່ນບໍ່ ຂອງສາວບ່າວອຶ່ງເນາະ. ທາງຄະນະກຳມະການເພິ່ນຖາມເນາະ ພີ່ນ້ອງເນາະ. ຄົນຫວ່ານເງິນນີ້ໄປໃສເດ້ພີ່ນ້ອງເອີຍ. ຖືວ່າໂຕ 3 ໂລໂຕນີ້ສະໜາມໄຊ ອັນນີ້ ແມ່ນໆໆ ຖືວ່າບັ້ງສຸດທ້າຍຕິ ມັນຍັງມີທີມງານໜຶ່ງອີກນີ້ ບໍ່ ຖືວ່າຂຶ້ນນີ້ແມ່ນຂອງຂ້ອຍບໍ່? ມີທີມງານໜຶ່ງອີກຂອງອັນນ່າ ຍ່າ ອັນນັ້ນ ໂອ້ ຖືວ່າຂຶ້ນນີ້ຂອງຂ້ອຍເນາະ. ຊິໄດ້ໄປບອກເຂົາ ຂ້ອຍເອົາເງິນໃຫ້ເຂົາກຽມຫວ່ານນະ. ນີ້ເດ້ ຂຶ້ນແລ້ວ ຂຶ້ນແລ້ວ. ໂຕນີ້ແມ່ນຂອງຂ້ອຍເນາະ. ແລ້ວ ແລ້ວ ຫວ່ານເງິນໃດ ຫວ່ານເງິນໃດ 400,000 ກໍແລກໃບ 10 ໃບ 20 ບໍ່ມີໃບນ້ອຍ. ແລກໄວ້ນະ ແລກຮຽບຮ້ອຍ. ໃຫ້ໝໍແຫຼເປັນຄົນຫວ່ານ. ເຈົ້າ ເຈົ້າ ບັກນີ້ແມ່ນແຫຼະ ຖ້າເຂົາຂຶ້ນປັບ ເຈົ້າຂຶ້ນນຳກົ້ນເຂົາ. ເຈົ້າໂຫຍເລີຍ. ໂອເຄ ໂອເຄ ໃຫ້ເຂົາມາ. ນຈັ່ງຊີ້ ເຂົາໂຫມາດອກ ເດັກນ້ອຍໂຫມາ. ອ່ະ ພີ່ນ້ອງເອີຍ ນີ້ຄົນຊິມາເອົາເງິນໃຫ້ບ່າວອຶ່ງ ພີ່ນ້ອງເອີຍ. ບ່າວອຶ່ງປຽກເບິດ ພີ່ນ້ອງເອີຍ ຕອນນີ້ເຂົາຫ້າມລົງແລ້ວ ບັ້ງໄຟບໍ່ທັນໄດ້ຈູດ. ໂອ້ ຕາຍ ຕາຍ ຕາຍ. ໂດຍ ໂດຍ ຫຼັງຈາກນັ້ນແລ້ວກໍແມ່ນຂອງພະອາຈານວຽງເດີ. ໂອ້ ຕົວນີ້ຂອງເພິ່ນເນາະ ຂະໜາດເນາະ. ໂດຍ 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 ຢ້ານມາບໍ່ທັນ ມາຖາມເຈົ້າຂອງບັ້ງໄຟວ່າເບິດແລ້ວວ່າຊັ້ນ. ແຄ່ນີ້ແຕ່ ໄປຄົນໄປຂຶ້ນແລ້ວ ແລ້ວຂຶ້ນເລີຍ ແຊວຂຶ້ນເລີຍ. ແມ່ນ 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 ເປົ່າເດີ ໃຫ້ເຂົາຂຶ້ນໂຫຍເງິນກ່ອນຈັກບາດ ໃຫ້ເຂົາຂຶ້ນໂຫຍເງິນກ່ອນ. ກຽມຫຳ. ກຽມເດີພີ່ນ້ອງເດີ ກຽມເດີ. ອັນນີ້ແມ່ນຂອງບ່າວອຶ່ງສາຍຫຼ້າເນາະ ແນວທາງຄົນດົງເນາະ ພີ່ນ້ອງເນາະ. ມາ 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 ໃບ 20 ເດີພີ່ນ້ອງເດີ ໃບ 20. ເອົາຈັກກ່ອນເນາະ ສະຕາດເຄື່ອງໄປແມ່ນໆກັນເດີ. ບັ້ງໄຟ 3 ກິໂລ ບັ້ງໄຟ 3 ກິໂລ. ແມ່ນຕັກໃສ່ໃຫ້ແຫຼະ ເປັນຄົນຜູ້ຫວ່ານເນາະ. ເຢ ພີ່ນ້ອງ ເອົາ ຍາດກັນແຫຼະ ເອົາ. ເອົາ ມີແຕ່ໃບ 10 ໃບ 20 ໄດ໋ພີ່ນ້ອງເອີຍ ມີແຕ່ໃບ 10 ໃບ 20. ຂອງທີມງານສະໜາມໄຊ ໄຊສະຫວ່າງ. ກໍປຽກເບິດພີ່ນ້ອງເອີຍ. ບັ້ງໄຟບໍ່ທັນໄດ້ຈູດ ເພິ່ນເອົາລົງຂີ້ຕົມກ່ອນພີ່ນ້ອງເອີຍ. ສະໜາມໄຊຢູ່ໃສ? ສະໜາມໄຊຢູ່ໃສເນາະ? ສະໜາມໄຊ ສະໜາມໄຊ ສະໜາມໄຊຢູ່ໃສ? ເບິ່ງພີ່ນ້ອງ ເບິ່ງ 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 ວ່າຊິສ່ຳໃດ. ເຈົ້າບໍ່ຊິສອນ? ບໍ່ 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 ໃຫ້ເຂົາສອນເລີຍ ເຂົາສອນເລີຍ ສອນເລີຍເດີ. ໂອເຄ ບ່າວອຶ່ງຊື້ 3 ໂລພີ່ນ້ອງເອີຍ 600,000 ກີບເນາະ. ບວກເຖິງເງິນຫວ່ານ ໂຕນີ້ຕົກຢູ່ 1 ລ້ານກີບພີ່ນ້ອງ. ເອົາ ຈະໄດ້ກະຢາ ບ່າວອຶ່ງລົງນ້ຳແລ້ວພີ່ນ້ອງ. ອັນນີ້ຂອງຍາວຽງເດີ. ແລ້ວ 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 ຂອງຍາວຽງ. ໄປຊື້ເບິດໄດ້ເງິນຂ້ອຍໄດ້ ຊື້ບັ້ງໄຟລ້ານໜຶ່ງ ແລ້ວກໍຊື້ເບິດແລ້ວ. ອໍ ຊື້ ຊື້ເມືອເດີ ບໍ່ ເມືອລະ ເຊີໄປເລີຍ. ໄປໃສກໍໄດ້ ໝໍສາວວ່າ ໄປເຮືອນເນາະ. ເຈົ້າເມຍຊິບໍ່ໃຫ້ບໍ່? ໂອ້ ຈະມາເວົ້າຈັ່ງຊັ້ນເດ້ບາດ. ພີ່ນ້ອງ ສຳລັບບັ້ງໄຟຂອງບ່າວອຶ່ງເນາະ ກະລຽບຮ້ອຍເປັນຕາການແລ້ວນະພີ່ນ້ອງເອີຍເນາະ. ໂຄ້ງເພິ່ນເຮັດຈັ່ງໃດ ປະກອບສ່ວນເພິ່ນວ່າ 500,000 ເດີ ຂອງສຳລັບບັ້ງໄຟບ່າວອຶ່ງຢານີ້ນະ. ປະກອບສ່ວນຂອງຢານີ້ ເວົ້າດີໆ ໜຶ່ງໃຫ້ເຈົ້າໜ້າທີ່. ໂອ້ຍ ໂອ້ ມັນເປັນຕາຊັງແທ້. ຂໍຂອບອົກຂອບໃຈສຳລັບ FC ເນາະ ສຳລັບຊ່ອງບ່າວອຶ່ງສາຍຫຼ້າແນວທາງຄົນດົງເນາະ. ພິມເຂົ້າໄປເນາະ ແອັດ ບ່າວອຶ່ງສາຍຫຼ້າແນວທາງຄົນດົງ ແລະກະ 99 ພີ່ນ້ອງ. ອ່ະ ຂໍຂອບອົກຂອບໃຈຫຼາຍໆເນາະ ສຳລັບ FC ເນາະ ທຸກທ່ານເນາະ ສຳລັບບັ້ງໄຟບ່າວອຶ່ງນີ້ຖືວ່າໂອເຄ ຂຶ້ນເຂົາກໍເອົາລົງເດ້ພີ່ນ້ອງເອີຍ ບໍ່ຂຶ້ນເຂົາກໍເອົາລົງ. ສະບາຍດີພີ່ນ້ອງ.